ມາຊື້ເອົາປາພີ່ນ້ອງເອີຍ ຈະເຫຼືອຖົງດຽວ. ຄ່ຳລະ ບໍ່ທັນເພິ່ນ ສົດໆໃໝ່ໆ. ໄປ ຊູເຈຍ. ຈ່າຍເງິນສົດ. ຄ່ຳລະພີ່ນ້ອງເອີຍ ເຫຼືອຖົງດຽວ. ໂອ້ ໄດ້ຕົວນ້ອຍຄັບ. 100 ປາຍ. ໂອ້ ແຕ່ປາຊີເວີ ມັນທອນຈັກເທົ່າໃດ ບໍ່ຮູ້ເລີຍ. ຕາຊິໄດ້ເນຍ ຊື້ເອົາປາເນາະ ຮ້ານເກົ່າຮ້ານເດີມ. ເລີກຮຽນຄ່ຳເດ້ນີ້ພີ່ນ້ອງເອີຍ ໄດ້ຕົວນ້ອຍ ເຫຼືອຖົງດຽວຊັບ. ຊື້ເອົາປາແລ້ວກໍຊິໄປຊື້ເອົາເຂົ້າ. ຄ່ຳແລ້ວເດ້ນີ້ພີ່ນ້ອງເອີຍ ຊົ່ວຍ່າງມາຮອດໄກເຕີບເວີຍ. ມືດລະພີ່ນ້ອງເອີຍ ມື້ນີ້ນະ. ເອົາ ພົບພໍ້ກັນມືດໆຄ່ຳໆ ພີ່ນ້ອງ ຢູ່ຣັດເຊຍ. ໂອ້ ອັນນີ້ຍົນລົບເດ້ນີ້. ສ່ວນໄດ້ເລີກຮຽນພີ່ນ້ອງເອີຍ ຄ່ຳມືດລະ. ເອົາ ມື້ນີ້ພົບພໍ້ກັນຄ່ຳໆມືດໆ ພີ່ນ້ອງເດີ. ສະບາຍດີເໝິດສູ່ຜູ້ສູ່ຄົນທີ່ຕິດຕາມ ແລະ ຮັບຊົມຄລິບຂອງເຮົາ ຊີວິດໃນຣັດເຊຍ. ສຳລັບຄົນລາວທີ່ມາຢູ່ຣັດເຊຍເມືອງນີ້ພີ່ນ້ອງເອີຍ ນີ້ ອັນນີ້ກໍຖືວ່າເປັນຍາມແລງຄ່ຳມືດລະພີ່ນ້ອງເອີຍ. ເອົາບ້ານເພິ່ນກໍຄືວ່າໄຟສະຫວ່າງເນາະແຖວນີ້ພີ່ນ້ອງເອີຍ. ຍ່າງມາຊື້ເອົາປາພີ່ນ້ອງເອີຍ ເພື່ອຊິເອົາໄປເຮັດອາຫານແລງ. ຫາກໄດ້ຕົວນ້ອຍພີ່ນ້ອງ ມື້ນີ້ບໍ່ໂຊກດີ ແລ້ວກໍເຫຼືອຖົງດຽວອີກ. ຂາຍແຕ່ປາສົດພີ່ນ້ອງ ໃໝ່ໆເລີຍ. ກໍບໍ່ແພງດອກ ຖົງໜຶ່ງປະມານ 20 ປາຍພັນ. ຄັນເປັນເງິນບາດກໍຊິປະມານຈັກບາດວະ 30 ບາດບໍພີ່ນ້ອງ. ເອົາ ຍ່າງພີ່ນ້ອງເອີຍ. ນີ້ກໍບ້ານເພິ່ນເລີຍພີ່ນ້ອງເອີຍ ຍາມຄ່ຳມືດເດີ ຍາມແລງຍ່າງຫຼິ້ນຢູ່ຣັດເຊຍເລີຍ. ຍ່າງກັບເຮືອນພີ່ນ້ອງເອີຍ ມາຊື້ເອົາປາ ແລ້ວກໍຖ່າຍໃຫ້ພີ່ນ້ອງເບິ່ງນຳເລີຍ ຊີວິດແຕ່ລະມື້ພີ່ນ້ອງເອີຍ. ສະບາຍດີເອື້ອຍພີ່ເດີ ທີ່ຢູ່ທາງຕ່າງແດນ ທີ່ເປັນຄົນໄທທີ່ໄປໃຊ້ຊີວິດຢູ່ຕ່າງແດນພີ່ນ້ອງເອີຍ ທີ່ເຮັດຄລິບນຳກັນ. ອາກາດຢູ່ພຸ້ນເປັນຈັ່ງໃດເນາະ ທາງນັ້ນພີ່ນ້ອງເອີຍ? ຄືວ່າເຫັນເພິ່ນໄປເກັບຜັກເກັບຫຍັງພີ່ນ້ອງເອີຍ. ຄືວ່າໃນຊ່ວງນີ້ເພິ່ນກະຊິເປັນລະດູໃໝ່ພີ່ນ້ອງເອີຍ ສຳລັບຊີວິດຕ່າງແດນເດີພີ່ນ້ອງເອີຍ. ຄົນສູ້ຊີວິດຄືກັນ ທີ່ມາໃຊ້ຊີວິດຢູ່ບ້ານເພິ່ນເມືອງເພິ່ນພີ່ນ້ອງເອີຍ. ແຕ່ຫາກເພິ່ນຢູ່ທາງນັ້ນຄືວ່າມີເວລາ ຫຼືວ່າມີໂອກາດຫຼາຍໆ ພີ່ນ້ອງເອີຍ ທີ່ໄດ້ໄປເກັບຜັກບໍ. ຄືໃນຊ່ວງນີ້ກໍຖືວ່າເປັນລະດູໃໝ່ແລ້ວພີ່ນ້ອງເອີຍ ຖືວ່າເປັນລະດູທີ່ໃບໄມ້ປົ່ງຂອງຣັດເຊຍ. ແຕ່ກໍຍັງບໍ່ປົ່ງພີ່ນ້ອງເອີຍ ຮອດລະດູແລ້ວ ແຕ່ຫາກລະຕົ້ນໄມ້ຫາກຍັງບໍ່ປົ່ງໃບເທື່ອພີ່ນ້ອງ ຢູ່ຣັດເຊຍເດີ. ຖືວ່າຍັງຄົງ ອາກາດຍັງຄົງໜາວ ແລະກໍຕິດລົບພີ່ນ້ອງເອີຍ. ສຳລັບເອື້ອຍເພິ່ນທີ່ເຮັດຊ່ອງເຮັດຄລິບນຳກັນ ຝາກຄວາມຄິດຮອດຄິດເຖິງໄປຫາເດີພີ່ນ້ອງເອີຍ. ສູ້ໆນຳກັນພີ່ນ້ອງເອີຍ ສຳລັບຊີວິດຕ່າງແດນພີ່ນ້ອງເອີຍ. ຖ້າລ່ຳລວຍ ຫຼືວ່າມີເງິນມີຄຳ ເພິ່ນກໍຊິບໍ່ໝາຍ ຄືຊິບໍ່ປາດຖະໜາໄປດອກພີ່ນ້ອງເອີຍ. ຊີວິດຕ່າງແດນ ມັນບໍ່ຄືບ້ານເຮົາພີ່ນ້ອງເອີຍ. ສຳລັບຄວາມຮູ້ສຶກດອກພີ່ນ້ອງເອີຍ ຖ້າເປັນການຫາເງິນຫາຄຳກໍຊິດີພີ່ນ້ອງ ຖ້າມາຢູ່ຕ່າງແດນ ເພາະວ່າເສດຖະກິດຢູ່ຕ່າງແດນມັນກໍຊິດີກ່ອນບ້ານເຮົາພີ່ນ້ອງເອີຍ. ຄັນແມ່ນບໍ່ດີເພິ່ນກໍຊິບໍ່ມາດອກເນາະ. ການຫາເງິນຫາຄຳກໍຂໍໃຫ້ໄດ້ພີ່ນ້ອງເອີຍ ໂຊກໃຫ້ໝານ ເຮັດຄລິບກໍໃຫ້ປັງໆ ຖ້າໄປເກັບຜັກກໍໃຫ້ໝານໆ ຜັກງາມໆ. ສ່ວນຫຼາຍແລ້ວແມ່ນຄົນໄທເພິ່ນໄປໃຊ້ຊີວິດຢູ່ ສ່ວນຫຼາຍແລ້ວແມ່ນຢູ່ປະເທດເຢຍລະມັນ ເພິ່ນໄປເກັບຜັກ. ຊື່ຫຍັງ ເອື້ອຍມີນາບໍ ເພິ່ນມັກໄປເກັບຜັກ ເພິ່ນເຮັດຄລິບພີ່ນ້ອງເອີຍ. ກໍຖືວ່າຖ້າເປັນພືດຜັກຢູ່ຕ່າງແດນກໍຖືວ່າຄັກເດ້ ສຳລັບເຮົາຄົນບ້ານນອກບ້ານນາມາຢູ່. ຄືວ່າຄົນຢູ່ຕ່າງແດນເພິ່ນກໍບໍ່ກິນດອກພີ່ນ້ອງ. ສ່ວນຫຼາຍເຮົາເປັນຄົນທາງບ້ານນອກບ້ານນາ ເຮົາມາເຮົາກໍມີປະສົບການມາແຕ່ບ້ານແລ້ວພີ່ນ້ອງເອີຍ ການເກັບຜັກຫັກໜໍ່ກິນ. ກໍຖືວ່າມາຢູ່ບ້ານເພິ່ນກິນຫຍັງກໍກິນ ຄືເຮົານີ້ລະເດ້ພີ່ນ້ອງເອີຍ. ກໍມາຊື້ເອົາແຕ່ປາ ກໍຊິ 2 ໂລພີ່ນ້ອງເອີຍ ປານີ້ປະມານ 10 ປາຍໂຕ. ຄືວ່າມື້ນີ້ໄດ້ໂຕບໍ່ໃຫຍ່ພີ່ນ້ອງເອີຍ ເພາະວ່າເຮົາກິນແຕ່ໄກ່ກັບໄຂ່. ຂ່ ຫຼືວ່າຊີ້ນໝູ ມັນກໍບໍ່ຮ້ອນພີ່ນ້ອງ. ຄິດບໍ່ຍາກເດ້ ເພາະວ່າບ້ານເພິ່ນມັນອຶດຜັກເດ້ ຣັດເຊຍພີ່ນ້ອງເອີຍ. ຊີວິດເມືອງໜາວແນວນີ້ນະ ພືດຜັກນີ້ແພງພີ່ນ້ອງ ຢູ່ຣັດເຊຍນະ. ແຕ່ເປັນປາບໍ່ ຊີ້ນໝູ ຊີ້ນຫຍັງກໍບໍ່ແພງປານໃດພີ່ນ້ອງເອີຍ. ແຕ່ວ່າເຮົາກໍພໍຊື້ກິນໄດ້ຢູ່ພີ່ນ້ອງ. ສຳລັບມາຢູ່ພີ້ ເຮົາກໍຊິຖ່າຍໃຫ້ເບິ່ງແຕ່ລະມື້ຂອງເຮົານີ້ລະພີ່ນ້ອງເອີຍ. ຄືວ່າ ຄືມື້ວານມື້ຊືນກໍຄືວ່າຢູ່ບ້ານເຮົາເມືອງລາວກໍມີເກີດເຫດການໄພທາງທຳມະຊາດພີ່ນ້ອງເອີຍ. ເອີ້ນວ່າໝາກເຫັບຕົກໃສ່ບ້ານໃສ່ເຮືອນປະຊາຊົນ ໂອ້ ຖືວ່າເສຍຫາຍຫຼາຍ. ຖືວ່າຊ່ວງນີ້ກໍເປັນຂ່າວໃຫຍ່ເລີຍຢູ່ບ້ານເຮົາພີ່ນ້ອງເອີຍ. ຖືວ່າເປ່ເພຫຼາຍເດ້ ບໍ່ແມ່ນນ້ອຍເດ້ພີ່ນ້ອງເອີຍ. ເປັນໝູ່ບ້ານ ຫຼືວ່າສອງສາມໝູ່ບ້ານພຸ້ນນະ ຖືວ່າເສຍຫາຍມູນຄ່າຫຼາຍພີ່ນ້ອງເອີຍ. ແລ້ວກໍຍັງມີຄົນທີ່ເພິ່ນໃຈດີເນາະ ຊ່ວຍເຫຼືອກັນພີ່ນ້ອງເອີຍ. ນີ້ແຫຼະຄົນບ້ານເຮົາ ຖ້າມີເຫດການ ຫຼືວ່າມີຫຍັງກໍຊ່ວຍເຫຼືອກັນແບບນີ້ພີ່ນ້ອງເອີຍ. ແຕ່ຢູ່ຕ່າງປະເທດນີ້ເພິ່ນບໍ່ໄດ້ຊ່ວຍກັນໄດ໋ພີ່ນ້ອງເອີຍ. ຢູ່ໃຜຢູ່ມັນໄດ໋ ໃຊ້ຊີວິດນະພີ່ນ້ອງເອີຍ ຊີວິດຕ່າງແດນນະ ຊີ້ລະ. ເຮືອນຊານກໍຢູ່ຕິດກັນ ບາງເທື່ອຍັງບໍ່ຮູ້ຈັກກັນພີ່ນ້ອງເອີຍ. ຄັນບ້ານເຮົາຊ້ຳບໍ່ແມ່ນແນວນັ້ນ ມີຫຍັງກິນແຊບລະເອີ້ນຫາກັນພີ່ນ້ອງເອີຍ. ດີຢ່າງເສຍຢ່າງ ຢູ່ຕ່າງແດນພີ່ນ້ອງເອີຍ. ຄັນຢູ່ຕ່າງແດນ ຜູ້ໃດມັກຊີວິດເປັນສ່ວນໂຕກໍມາຢູ່ກໍດີພີ່ນ້ອງເອີຍ. ຫາເງິນຫາຄຳມັນກໍຖືວ່າໄດ້ດີກວ່າບ້ານເຮົາຫັ້ນລະພີ່ນ້ອງ ຄັນເຮົາດຸໝັ່ນເຮັດວຽກ ຫຼືວ່າຖືກບ່ອນທີ່ໂຊກດີພີ່ນ້ອງເອີຍ. ຄັນຖືກບ່ອນບໍ່ໂຊກດີກໍເປັນກຳມະກອນ ແລ້ວກໍຮັບຈ້າງໃຊ້ເຫື່ອແຮງເຮົານີ້ລະເອງພີ່ນ້ອງເອີຍ. ຢູ່ຕ່າງປະເທດກໍຈັ່ງຊີ້ແຫຼະ ບໍ່ໄດ້ຊິມາເປັນເຈົ້າເປັນນາຍເພິ່ນເດ້. ມາຢູ່ຕ່າງປະເທດນະ ເປັນລູກນ້ອງພີ່ນ້ອງເອີຍ ຫາເງິນຫາເຊົ້າກິນຄ່ຳ. ໄປຢູ່ບ້ານເຮົາລະເປັນນາຍໂຕເອງ ຊອກເຮັດໄຮ່ເຮັດນາ ຊອກເກັບຜັກຫັກໜໍ່ ໃສ່ເບັດໃສ່ມອງ ຫາກິນເອງພີ່ນ້ອງເອີຍ. ອັນນີ້ກະຖືວ່າເວົ້າຕາມຄວາມຮູ້ສຶກທີ່ວ່າເຮົາເຄີຍຢູ່ບ້ານນອກບ້ານນາເດີພີ່ນ້ອງເອີຍ. ສຳລັບເຮົາຄວາມຮູ້ສຶກກໍຄືວ່າແບບວ່າ ມາຢູ່ຕ່າງແດນເຮົາບໍ່ມັກພີ່ນ້ອງເອີຍ ບໍ່ມັກ ບໍ່ມັກແທ້ໆ ເຮົາບໍ່ຮູ້ຈັກຢູ່ພີ່ນ້ອງເອີຍ. ສຳລັບຜູ້ໃດທີ່ເຄີຍໃຊ້ຊີວິດຢູ່ໃນເມືອງ ເພິ່ນກໍຊິລຶ້ງເຄີຍ, ແຕ່ສຳລັບເຮົາຢູ່ບ້ານນອກບ້ານນາ ເຮົາລະບໍ່ລຶ້ງເຄີຍພີ່ນ້ອງເອີຍ. ສຳລັບໃຫ້ເຮົາເລືອກລະແມ່ນຢູ່ບ້ານເຮົາກັບຕ່າງແດນ ເຮົາເລືອກຢູ່ບ້ານເຮົາດີກວ່າພີ່ນ້ອງເອີຍ. ແຕ່ເອື້ອຍເພິ່ນຄົນໄທກໍບໍ່ຮູ້ເນາະວ່າເພິ່ນມາເຮັດວຽກຢູ່ໄທ ຢູ່ຕ່າງແດນຫັ້ນນະ ເພິ່ນກໍໄດ້ກັບບ້ານບໍ່? ເຮົາກໍມີແຕ່ໄປຄອມເມັນຖາມເພິ່ນຊື່ໆເນາະພີ່ນ້ອງເນາະ, ເຮົາກໍບໍ່ຮູ້ນຳເພິ່ນ ຄອບຄົວຢູ່ພີ້ເລີຍບໍ ຫຼືວ່າ ຄືວ່າດົນໆເພິ່ນກັບບ້ານເທື່ອໜຶ່ງພີ່ນ້ອງ ເຮົາກໍບໍ່ຮູ້ເນາະ. ແຕ່ຫາກສ່ວນນ້ອຍດອກ ແຕ່ເພິ່ນກໍວ່າໃຫ້ລະວັງ ແຕ່ຫາກເພິ່ນບໍ່ໄດ້ບອກວ່າໃຫ້ລະວັງເຄື່ອງຂອງ ຢ້ານມັນຕົກເຮ່ຍເສຍຫາຍອີ່ຫຍັງ ເພິ່ນກໍບໍ່ໄດ້ວ່າພີ່ນ້ອງເອີຍ. ອັນນີ້ເຮົາມາຊື້ປາເດີພີ່ນ້ອງ ຖ່າຍຄລິບກັບບ້ານໃຫ້ເລີຍ. ຍ່າງມາກໍໄກເຕີບພີ່ນ້ອງ ສ່ວນຊິເລີກຮຽນກໍຄ່ຳມືດ ທັນໄດ້ກິນຫຍັງກໍເອົາພີ່ນ້ອງເອີຍ. ເພາະວ່າເຮົາກໍສູ້ຊີວິດຢ່າງໃຫຍ່ພີ່ນ້ອງເອີຍ ທັງຮຽນແດ່ ແລ້ວກໍທັງເຮັດຄລິບທາງຢູທູບພີ່ນ້ອງເອີຍ ກໍມີຄວາມຝັນໄປພ້ອມໆກັນສອງຢ່າງພີ່ນ້ອງເອີຍ. ເບິ່ງວ່າຢ່າງໃດຊິເປັນຈັ່ງໃດພີ່ນ້ອງ ຖືວ່າເປັນສິ່ງທີ່ມັກທັງສອງພີ່ນ້ອງເອີຍ. ສຳລັບຂອງເຮົາຢູ່ຣັດເຊຍ. Здравствуйте. ຄົນເບລາລຸດພີ່ນ້ອງ ຮຽນນຳກັນ ເຂົາເຈົ້າເຫັນເຮົາຖ່າຍເດ້ ເຂົາເຈົ້າກໍຮູ້ໄດ້ວ່າເຮົາເຮັດຊ່ອງຢູທູບພີ່ນ້ອງເອີຍ. ຄົນເບລາລຸດທີ່ມາຮຽນຢູ່ນີ້ນະ ຮຽນຢູ່ຣັດເຊຍພີ່ນ້ອງເອີຍ. ເຫັນກໍທັກທາຍກັນພີ່ນ້ອງ. ເຂົາເຈົ້າກໍພັກເຊົາຢູ່ແຖວນີ້ແຫຼະ ເພາະວ່າແຖວນີ້ກໍຖືວ່າເປັນໜ້າໂຮງຮຽນ ມາໜ້າມະຫາວິທະຍາໄລ ກໍຍ່າງກໍໄກເຕີບຫັ້ນລະພີ່ນ້ອງ ສ່ວນຊິມາຮອດເຮືອນ. ອັນນີ້ຖືວ່າເຮົາມາຊື້ປາມື້ນີ້ ລະຖ່າຍຄລິບກັບບ້ານໃຫ້ພີ່ນ້ອງເບິ່ງ ແລ້ວກໍຍ່າງ ແລ້ວກໍໂອ້ລົມໄປຈັ່ງຊີ້ແຫຼະພີ່ນ້ອງເອີຍ ຕາມວິຖີຊີວິດບ້ານນອກບ້ານນາເດີ ມາຢູ່ພີ້. ຖ້າເອື້ອຍພີ່ ຫຼືວ່າພໍ່ແມ່ທາງບ້ານທີ່ກຳລັງຮັບຊົມເຮົາໃບ້ຢູ່ຕອນນີ້ ກະເຮົາຂອບໃຈຫຼາຍໆເດີພີ່ນ້ອງເອີຍ ທີ່ຊ່ວຍຮັບຊົມສະໜັບສະໜູນ. ຖ້າມີໂອກາດດີໆພຸ້ນລະພີ່ນ້ອງເອີຍ ຈັ່ງຊິໄດ້ເຫັນຄລິບດີໆ. ອັນນີ້ກໍຖືວ່າເປັນຄລິບທີ່ແບບຊີວິດປະຈຳວັນພີ່ນ້ອງເອີຍ. ພີ່ນ້ອງມາເບິ່ງຫຼາຍເທື່ອກໍຊິເຫັນຫຼາຍຄັ້ງລະພີ່ນ້ອງເອີຍ. ນີ້ລະ ບ້ານເພິ່ນຕ່າງແດນພີ່ນ້ອງເອີຍ ຣັດເຊຍ ຍາມຊ່ວງລະດູໃບໄມ້ກຳລັງຊິປົ່ງພີ່ນ້ອງເອີຍ. ແຕ່ລະດູຫັ້ນຮອດລະ ໃບໄມ້ປົ່ງ ແຕ່ໃບໄມ້ຍັງບໍ່ປົ່ງ. ເອົາ ພີ່ນ້ອງເອີຍ ແຖວໜ້າເຮືອນກໍເປັນທາງມືດເດ້. ດຽວເຮົາຊິ ປິດຄລິບໄວ້ສ່ຳນີ້ ແລ້ວໄວ້ເຈີກັນໃໝ່ມື້ໜ້າເດີພີ່ນ້ອງເອີຍ. ສຳລັບຜູ້ໃດທີ່ເຂົ້າມາຮັບຊົມເຮົາ ຊີວິດຢູ່ທາງນີ້ເດີ ເຮົາຂອບໃຈຫຼາຍໆ ທີ່ຊ່ວຍໃຫ້ກຳລັງໃຈຮັບຊົມ ເພື່ອສະໜັບສະໜູນພີ່ນ້ອງເອີຍ. ຜູ້ລະເມັ້ນ ຜູ້ລະແຊກະດີພີ່ນ້ອງເອີຍ ເພື່ອເຮົາອາດຈະໄດ້ມີອະນາຄົດທາງໜ້າໃນຕໍ່ໄປພີ່ນ້ອງເອີຍ. ກະຂອບໃຈຫຼາຍໆ ພີ່ນ້ອງທີ່ຊ່ວຍຊັບພອດຮັບຊົມພີ່ນ້ອງເອີຍ. ຍອມຮັບວ່າຄລິບກະບໍ່ເປັນຕາເບິ່ງດອກພີ່ນ້ອງ ມັນເປັນຄລິບທີ່ແບບບໍ່ມີສາລະຄວາມຮູ້ຫຍັງດອກພີ່ນ້ອງ ເພາະວ່າເຮົາຖ່າຍສ່ວນຫຼາຍກະເປັນຊີວິດຂອງເຮົາເອງນີ້ລະ. ເອົາ ກາຍມາແລ້ວກະຊິຊື້ເອົາໝາກກ້ຽງເລີຍຊະພີ່ນ້ອງ ຄືວ່າຢາກກິນສົ້ມເລີຍ. ແວ່ວ່າຊິຊື້ປາແລ້ວຊິມາຊື້ເອົາເຂົ້າ ເຫັນໝາກກ້ຽງກະຊິຊື້ເອົາໝາກກ້ຽງເລີຍ. ເອົາໝາກກ້ຽງຈັກໜ້ອຍເນາະ. ກ້ຽງບ້ານເພິ່ນກະໂລໜຶ່ງ 139 ພີ່ນ້ອງ. ສຳລັບຢູ່ບ້ານເພິ່ນພີ່ນ້ອງ ໝາກກ້ຽງກະຊິປະມານຢູ່ 40 ພັນເດີພີ່ນ້ອງ ໝາກກ້ຽງໂລໜຶ່ງ ເພາະວ່າຮ້ອຍໜຶ່ງຢູ່ປະມານ 25 ພັນ 100 ຣູເບິນພີ່ນ້ອງ. ເພິ່ນກະຊິນຳເຂົ້າແຫຼະພີ່ນ້ອງ ໝາກກ້ຽງ ກ້ຽງແອັບເປິ້ນ.